02456790. ເອົາ ພີ່ນ້ອງເຮົາ ສົມມາພາຄວນເນາະ ເວລານາທີເພິ່ນວ່າ ຖືວ່າເພິ່ນດຳເນີນທາງຮີດຄອງປະເພນີ ກໍຖືວ່າເສັດສິ້ນໄປແລ້ວເນາະ. ສະນັ້ນລະ ພວກເຮົາທາງວົງດົນຕີມາຮັບໃຊ້ມື້ນີ້ເນາະ ກໍຖືວ່າຊິໄດ້ເລົ່ານຳບັນເທີງ ຫຼືວ່າຍາວໄປ ແກ້ມກັນໄປນຳເນາະ ພີ່ນ້ອງເຮົາ. ເອົາ ພີ່ນ້ອງເຮົາ ສຸກທີ່ໝັ້ນສະເໝີໝັ້ນຄືເກົ່າເດີ ພີ່ນ້ອງເຮົາ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ເພິ່ນວ່າ. ສຸກທີ່ໝັ້ນສະເໝີໝັ້ນຄືໃໝ່ ຄວາມເຈັບສະເໝີໝັ້ນຄືໃໝ່ເນາະ. ວ່າຊ່ວຍບໍ່ພົບ ຂໍໂຊກດີຢ່າມາຜ່ານເນາະ ມາໄດ້ບຽດບຽນ ເພິ່ນວ່າ. ສະບາຍດີບັນດາທ່ານສຸພາບບຸລຸດ ສຸພາບສະຕີ ແຂກຜູ້ມີກຽດທັງຫຼາຍ ພະນັກງານ ທະຫານ ຕຳຫຼວດເນາະ ຊາວຄ້າຊາວຂາຍ ພໍ່ແມ່ປະຊາຊົນ ລຸງປ້າອາວາ ພໍ່ແມ່ປະຊາຊົນ ທຸກທ່ານ ຊາວໜຸ່ມຍິງຊາຍເນາະ ໄດ້ມາມື້ນີ້ກໍຖືວ່າສຸກສະບາຍດີເດີ ທຸກຄົນທຸກຄົນ. ວັນນີ້ກໍເປັນງານວັນ ເປັນມື້ທີ່ວັນສອງ ປະກອບວັນງານເນາະ ວັນສ້າງຄອບຄົວໃໝ່ຂອງລູກສາວຂອງສະຫາຍ ອານາສັກ ເພັດສະໝອນເນາະ ແສງອຸດຕະລາດ ເພິ່ນວ່າ ທ່ານໝໍເພິ່ນ ເພິ່ນເອົາລູກເຂີຍ ທີ່ວ່າມີທີ່ງາມງາມດີ ຕ້ອງຮຽນເຊີນເລີຍ ເພິ່ນລູກສະຫາຍມາແຕ່ໄກ ມາເປັນສັກຂີພະຍານໃຫ້ເນາະ ເພື່ອໃຫ້ລູກໃຫ້ເຕົ້າເຮົາເປັນຄອບເປັນຄົວ ກໍຊິໄດ້ເປັນຄອບເປັນຄົວ ເປັນເຮືອນເປັນຊານເນາະ ໃຫ້ຢູ່ດີມີແຮງ ໃຫ້ໂຊກເງິນທອງ ໂຊກເງິນໂຊກຄຳເນາະ ເພິ່ນວ່າຫາໄດ້ຊື້ໄດ້ຂາຍໝານ. ເອົາ ກໍໄດ້ມາຈາກທາງຂ້າພະເຈົ້າກໍບໍ່ເວົ້າທັງຫຼາຍເນາະ ກໍຊິໄດ້ຍາວສວນວັດສວນເທີງ. ຄັນນັ້ນມັນກໍບໍ່ມ່ວນແລ້ວ ມັນກໍບໍ່ໄດ້ໄປເລີຍ. ເອົາ ຈອດກັນໄປນຳເດີພີ່ນ້ອງເຮົາ ທາງບ້ານແມ່ຄົວເຮົາ ຂໍໂທດຂໍອະໄພເດີ ຂອງກິນບໍ່ແຊບບໍ່ສວຍ ກະທາງແມ່ຄົວເຮົາກໍຖືວ່າເພິ່ນ